ແຂວງໄຊສົມບູນໄດ້ເຜີຍແຜ່ການລະບາດຂອງເຊື້ອພະຍາດອະຫິວາໝູແອຟຣິກາ. ພະຍາດອະຫິວາໝູອາຟຣິກາໄດ້ແຜ່ລະບາດຢູ່ຫຼາຍປະເທດ, ລວມທັງປະເທດລາວຂອງພວກເຮົາ. ສຳລັບຢູ່ແຂວງໄຊສົມບູນ ແມ່ນໄດ້ກວດພົບເຊື້ອພະຍາດອະຫິວາໝູອາຟຣິກາ ຢູ່ບ້ານກໍໄຮ, ບ້ານໂອມ, ເມືອງອະນຸວົງ, ເຮັດໃຫ້ມີໝູຕາຍເປັນຈຳນວນ 232 ໂຕ ແລະ ຢູ່ບ້ານນ້ຳລ້ອງ ເມືອງທ່າໂທມ ຈຳນວນ 48 ໂຕ, ຊຶ່ງເປັນຜົນກະທົບຕໍ່ເສດຖະກິດຄອບຄົວຂອງຊາວກະສິກອນຢ່າງຫຼວງຫຼາຍ. ຕໍ່ກັບບັນຫາດັ່ງກ່າວ, ທາງກະຊວງກະສິກຳ ແລະ ປ່າໄມ້, ກົມລ້ຽງສັດ ແລະ ການປະມົງ ຈຶ່ງໄດ້ອອກແຈ້ງການ, ຄຳສັ່ງ, ແຈກໂປສເຕີ ແລະ ແຜ່ນພາບໂຄສະນາໃຫ້ປະຊາຊົນໄດ້ຮັບຮູ້ເຖິງຜົນຮ້າຍ, ຜົນກະທົບ ແລະ ວິທີປ້ອງກັນພະຍາດດັ່ງກ່າວຢ່າງທົ່ວເຖິງ, ເປັນຕົ້ນໄດ້ລົງສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ປຶກສາຫາລື, ຄົ້ນຄວ້າວິທີເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວ, ໂດຍໄດ້ຕັ້ງຈຸດກວດກາຢູ່ຕາມຈຸດຕ່າງໆທີ່ມີຄວາມສ່ຽງ. ພ້ອມນີ້ທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງພ້ອມກັນປຶກສາຫາລື ເພື່ອຊອກຫາວິທີທາງແກ້ໄຂຂອງການລະບາດພະຍາດອະຫິວາໝູອາຟຣິກາໃຫ້ໝົດໄປ. ຈາກນັ້ນໄດ້ຮັບຟັງຄວາມເປັນມາ, ຄວາມຮ້າຍແຮງ ແລະ ສະພາບການລະບາດຂອງພະຍາດອະຫິວາໝູຢູ່ໃນ ສປປ ລາວ, ການເຝົ້າລະວັງ, ການປ້ອງກັນ, ສືບສວນສອບສວນ, ການເກັບຕົວຢ່າງ, ການຮັກສາ, ການຕອບໂຕ້ ແລະ ການຄວບຄຸມ, ການກະກຽມຄວາມພ້ອມດ້ານນະໂຍບາຍ, ນິຕິກຳຕ່າງໆກ່ຽວກັບພະຍາດອະຫິວາໝູອາຟຣິກາ. ທັງນີ້ກໍເພື່ອເປັນການເຝົ້າລະວັງ, ປ້ອງກັນ, ຕອບໂຕ້, ເພື່ອກຽມຄວາມພ້ອມຮັບມື ແລະ ຄວບຄຸມພະຍາດອະຫິວາໝູອາຟຣິກາ ເພື່ອບໍ່ໃຫ້ແຜ່ລະບາດຂະຫຍາຍເປັນວົງກວ້າງ ແລະ ໃຫ້ໝົດໄປຈາກແຂວງໄຊສົມບູນຂອງພວກເຮົາ. ພ້ອມນີ້ທາງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ຍັງໄດ້ນຳເອົາເຄື່ອງສີດພົ່ນຢາ, ເຄື່ອງເກັບຕົວຢ່າງເລືອດໝູ, ເສື້ອກັນພະຍາດ ແລະ ໜ້າກາກ ມາມອບໃຫ້ແກ່ພະແນກກະສິກຳ ແລະ ປ່າໄມ້ແຂວງໄຊສົມບູນຕື່ມອີກ ເພື່ອນຳໃຊ້ເຂົ້າໃນການສືບສວນສອບສວນ, ການເກັບຕົວຢ່າງຂອງເຊື້ອພະຍາດ ເພື່ອໃຫ້ການເຄື່ອນໄຫວວຽກງານທ່ວງທັນກັບສະຖານະການ. ຍັງຢູ່ທີ່ຂ່າວກ່ຽວກັບການຄວບຄຸມການຕິດເຊື້ອພະຍາດ ກ່ຽວກັບພະຍາດໝູອາຟຣິກາ, ຊຶ່ງວ່າທີມງານຫ້ອງການກະສິກຳ ແລະ ປ່າໄມ້ເມືອງໄຊ ແຂວງອຸດົມໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງກວດກາ ລວມເຖິງການຄວບຄຸມ ແລະ ທຳລາຍໝູທີ່ຕິດເຊື້ອພະຍາດອະຫິວາໝູ ຢູ່ທີ່ບ້ານດອນໄຊ. ອີງຕາມການລາຍງານຂອງທ່ານ ສີວິໄສ ບຸນສະຫວັດ ຫົວໜ້າຫ້ອງການກະສິກຳເມືອງໄຊ ໃຫ້ຮູ້ວ່າ ຈາກການລົງຕິດຕາມກວດກາຂອງພະນັກງານວິຊາການຈາກຫ້ອງການກະສິກຳເມືອງໄຊ ພົບວ່າ ມີໝູຕິດເຊື້ອພະຍາດອະຫິວາໝູອາຟຣິກາ ຢູ່ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ຈຳນວນສອງຄອບຄົວ, ມີໝູຈຳນວນ 27 ໂຕ, ໃນນັ້ນໝູທີ່ຕິດເຊື້ອພະຍາດ ແລະ ໄດ້ຕາຍກ່ອນແລ້ວໃນທ້າຍອາທິດຜ່ານມາຈຳນວນ 13 ໂຕ ແລະ ທີມງານຈາກກະສິກຳເມືອງໄຊລົງຈຳກັດ ແລະ ທຳລາຍໃນວັນດັ່ງກ່າວຈຳນວນ 14 ໂຕ. ບ້ານດອນໄຊນີ້ເຮົາໄດ້ກວດພົບເນາະ ຢັ້ງຢືນຈາກກະຊວງກະສິກຳປ່າໄມ້ ຄືກົມລ້ຽງສັດຫັ້ນ ໃນວັນທີ 26 ເນາະ ວັນທີ 26 ເດືອນ 7 2019 ນີ້ ພາຍຫຼັງທີ່ເຮົາໄດ້ກວດພົບເຊື້ອຈຸດນັ້ນ ຕາມການແຈ້ງການຂອງກົມລ້ຽງສັດ ເຮົາກໍໄດ້ລົງມາສົມທົບກັບຄອບຄົວເນາະ ເກັບກຳຂໍ້ມູນຄືນ ເພາະວ່າຢູ່ຈຸດດອນໄຊນີ້ມີໝູທັງໝົດເນາະ ມີ 27 ໂຕເນາະ ມີຢູ່ສອງຄອບຄົວທີ່ຕິດເຊື້ອໃນຂອບເຂດບໍລິເວນນີ້ ແລະ ໝູໄດ້ຕາຍກ່ອນເນາະ ໄດ້ຕາຍກ່ອນແລ້ວ 13 ໂຕເນາະ ສ່ວນເຫຼືອ 14 ໂຕ ກໍຖືວ່າມື້ນີ້ທາງທີ່ເຮົາໄດ້ສົມທົບກັບທີມງານຂັ້ນແຂວງ ຂັ້ນເມືອງ ພ້ອມກັນລົງມາຈັດຕັ້ງປະຕິບັດ ຂ້າທຳລາຍເຊື້ອຕາມລະບຽບການເນາະ ຕາມກົດໝາຍການລ້ຽງສັດ ແລະ ການສັດຕະວະແພດທີ່ໄດ້ວາງອອກຫັ້ນເນາະ ເພື່ອເຮັດໃຫ້ພະຍາດຢູ່ໃນເຂດນີ້ໄດ້ບໍ່ໃຫ້ແຜ່ລາມໄປບ່ອນອື່ນ ເພື່ອຄວບຄຸມໃຫ້ໄດ້ເນາະ. ສ່ວນວິທີການ ແລະ ຂັ້ນຕອນຕ່າງໆໃນການທຳລາຍ ແມ່ນຂ້າ, ຫໍ່ດ້ວຍແຜ່ນຢາງຂ້າເຊື້ອ ແລະ ນຳໄປຝັງບ່ອນທີ່ເໝາະສົມ, ພ້ອມທັງສີດຢາຂ້າເຊື້ອບໍລິເວນອ້ອມແອ້ມຄອກໝູຕື່ມອີກ. ໃນໄລຍະກາງເດືອນຜ່ານມານີ້ ທົ່ວແຂວງອຸດົມໄຊ ເຄີຍພົບເຊື້ອພະຍາດອະຫິວາໝູອາຟຣິກາແລ້ວພຽງຈຸດດຽວ ຄືຢູ່ບ້ານໂຮມສຸກ ເມືອງໄຊ ແລະ ຄະນະຮັບຜິດຊອບຂັ້ນແຂວງເມືອງໄດ້ມີການລົງກວດກາຄວບຄຸມ ແລະ ກະກຽມບັນດາເອກະສານໃນການຂໍທຳລາຍ. ປັດຈຸບັນພົບເຊື້ອພະຍາດອະຫິວາໝູອາຟຣິກາແລ້ວໃນຈຳນວນສອງເມືອງຂອງແຂວງອຸດົມໄຊ ຄືຢູ່ເມືອງໄຊ ແລະ ເມືອງງາ. ແລະ ໃນການຂ້າທຳລາຍນີ້ ເຮົາກໍມີເຕັກນິກວິຊາການເນາະ ກໍຄືທາງເມືອງເຮົາໄດ້ສົມທົບກັບຂະແໜງລ້ຽງສັດ ເວົ້າເລື່ອງການທຳລາຍ ຄືທີ່ບັນດາທ່ານເຫັນນີ້ເນາະ ເຮົາໄດ້ມີການສີດຢາຂ້າເຊື້ອ ມີການຂ້າເນາະ ແລ້ວກະຖົງຢາງພັນຫໍ່ ເພື່ອຂົນສົ່ງຂຶ້ນລົດ ແລ້ວກະໄປຝັງບ່ອນທີ່ເໝາະສົມ ທີ່ບໍ່ມີຜົນກະທົບເນາະ, ຂຸດຝັງແລ້ວກະຂ້າເຊື້ອເນາະ ທີ່ເຮົາເຮັດຫັ້ນ. ຕໍ່ກັບພະຍາດທີ່ເກີດຢູ່ເມືອງໄຊ ແຂວງອຸດົມໄຊເຮົານີ້ເນາະ ແລະ ແທ້ເຮົາກໍໄດ້ອອກແຈ້ງການແລ້ວ ປັດຈຸບັນນີ້ເນາະ ໃຫ້ແຕ່ລະບ້ານໃນເທດສະບານເມືອງໄຊ ແລະ ບ້ານທີ່ມີຄວາມສ່ຽງຕໍ່ກັບພະຍາດດັ່ງກ່າວນີ້ ແລະ ໄດ້ເປີດກອງປະຊຸມຂັ້ນເມືອງ ໄດ້ແຈ້ງອົງການປົກຄອງບ້ານໝົດເນາະ, ໂດຍສະເພາະຄອບຄົວຜູ້ປະກອບການດ້ານການລ້ຽງໝູເນາະ, ຖ້າວ່າຫາກຮູ້ວ່າໝູຕົວເອງທີ່ລ້ຽງຫັ້ນມີອາການເຫງົາເນາະ, ມີອາການເຫງົາ ຫຼືວ່າຕິດເຊື້ອພະຍາດ ຈະແມ່ນພະຍາດຫຍັງກໍຢ່າ ເຮົາບໍ່ຮູ້ວ່າພະຍາດຫຍັງເທື່ອດຽວນີ້ເນາະ, ຖ້າຮູ້ວ່າມີໝູມີອາການປ່ຽນໄປເນາະ, ມີລັກສະນະອາການເຫງົາ ໃຫ້ແຈ້ງທາງຫ້ອງການກະສິກຳປ່າໄມ້ເມືອງໄທເຮົາ ເພື່ອຈະໄປເອົາຕົວຢ່າງສົ່ງໄປວິໄຈຢູ່ສູນກາງເນາະ. ຢາກຮຽກຮ້ອງມາຍັງພໍ່ແມ່ປະຊາຊົນ, ອົງການປົກຄອງບ້ານ ໃຫ້ຄວາມຮ່ວມມືເນາະ, ໃຫ້ຄວາມຮ່ວມມື ໂດຍສະເພາະຜູ້ປະກອບການລ້ຽງໝູ ບໍ່ຢາກໃຫ້ເວົ້າເລື່ອງຊຸກເຊື່ອງໝູ ວ່າໂຕໝູເຮົາເກີດພະຍາດແລ້ວ ຢ້ານລັດໄປທຳລາຍ ແລ້ວກໍບໍ່ລາຍງານເນາະ, ບໍ່ລາຍງານ. ຢາກຮຽກຮ້ອງໃຫ້ເອົາໃຈໃສ່ຊ່ວຍເນາະ, ເພື່ອຫຍັງ? ເພື່ອຄວບຄຸມພະຍາດຕົວນີ້ບໍ່ໃຫ້ແຜ່ລະບາດ. ຖ້າວ່າເຮົາບໍ່ສາມາດຄວບຄຸມພະຍາດຕົວນີ້ໄດ້ເນາະ, ອະນາຄົດຢູ່ເມືອງໄຊ ແຂວງອຸດົມໄຊ ຈະບໍ່ສາມາດລ້ຽງໝູໄດ້ເນາະ, ຈະມີຜົນກະທົບຮ້າຍແຮງຕໍ່ກັບຜູ້ປະກອບການລ້ຽງໝູ ແລ້ວກໍຕໍ່ເສດຖະກິດເນາະເຈົ້າ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປ ໄປພັກກັນກ່ອນ, ແລ້ວອີກຈັກໜ່ອຍກັບມາຕິດຕາມຮັບຊົມວິທີປ້ອງກັນການລະບາດຂອງພະຍາດໄຂ້ຍຸງລາຍ ທີ່ໄດ້ຮັບຜົນດີທີ່ສຸດຕາມການແນະນຳຈາກແພດໝໍ ແມ່ນການກຳຈັດໜອນນ້ຳຍຸງລາຍ ພ້ອມດ້ວຍຂ່າວອື່ນໆ.